ລ້າງເຫັດເຜາະຊ່ອຍແດ່. ສະບາຍດີທຸກຄົນ ມາເດີ ມາສ້ອມເຫັດເຜາະນຳກັນ. ແມ່ລາວຊື້ມາ 5 ໂລ ສ້ອມຕັ້ງແຕ່ 8 ໂມງເຊົ້າຈົນຈຳ 6 ໂມງແລງ. ລາວໄດ້ເຫັດເຜາະມາຖືກໂລໜຶ່ງ 50 ພັນ. ປົກກະຕິເຂົາເຈົ້າກໍຈະຂາຍໂລໜຶ່ງ 150 ພັນ. ສ້ອມກໍສ້ອມເປັນລູກ ເທື່ອລະລູກ ເທື່ອລະລູກເລີຍ ໃຫ້ມັນແບບສະອາດຫັ້ນນະ ເພາະວ່າເຮົາກິນເອງເດ້. ກໍສ້ອມໃຫ້ມັນຂາວຈັ້ວະແບບນີ້ເລີຍ ກໍວ່າມັນຊິຊ້າຫັ້ນນະ ມັນຊິດົນຫັ້ນນະ. ສ້ອມເທື່ອລະລູກ ເທື່ອລະລູກ. ຕອນນີ້ກໍມາຊິມເນາະ ຊິມເບິ່ງວ່າເປັນລົດຊາດແນວໃດ. ອັນນີ້ກໍຊິມກໍແຊບຢູ່ຫັ້ນນະ. ອັນນີ້ລິງການປີ້ງປາ ປີ້ງຊີ້ນກິນ ຕຽມກິນເຂົ້າແລງ ກໍເລີຍວ່າເອົາມາສູ່ລາວກິນ. ພໍດີຝົນຕົກ ຝົນຕົກ ປີ້ງປາ ປີ້ງຊີ້ນ. ອັນນີ້ແກງເຫັດເຜາະເຮົາ ພາກັນນັ່ງກິນຢູ່ໜ້າບ້ານ ຊົມບັນຍາກາດຝົນຕົກ. ໄອ້ມິວກໍເບິ່ງໂທລະສັບໄປນຳ ກິນເຂົ້າໄປນຳ ປົກກະຕິຫັ້ນແຫຼະ. ໄອ້ມິວກິນເຫັດເຜາະບໍ່ໄດ້ດອກ ກິນເຂົ້າກັບປີ້ງຊີ້ນຫັ້ນແຫຼະ ຫຍ້ຳຍຸຍະຍຸຍະ. ອັນນີ້ເຮົາກໍພາກັນກິນເຂົ້າສອງສາມພໍ່ລູກເນາະ ກິນເຂົ້າຢູ່ໜ້າບ້ານ ພ້ອມກັບທ້າວແດງນ້ອຍຮຽງຂ້າງ. ເປັນເລື່ອງປົກກະຕິຂອງບ້ານເນາະ ຕ້ອງມີໝາຮຽງຂ້າງນຳ. ນີ້ໄອ້ລິງກະນັ້ນລຸກໄປເອົາປາ ປາເຂັງ ປີ້ງປາເຂັງໃຫຍ່ ໄປຕະຫຼາດມື້ກ່ອນນີ້ ແລ້ວກະຊື້ມາໂລປາຍ 70 ພັນບໍ່ນີ້ແຫຼະ. ໃຫຍ່ຫຼາຍໆ ຫັ້ນບໍ່ມີໄຂ່ ໄຂ່ບໍ່ມີ ມີແຕ່ຊີ້ນໜັງ. ຄົນໄທເຂົາເຈົ້າເອີ້ນປາໝໍບໍ ຄົນລາວເອີ້ນປາເຂັງ ປາເຂັງໃຫຍ່. ຈະມີປາເຂັງນ້ອຍ ປາເຂັງໃຫຍ່ເດ້.